ອັນນີ້ກໍເປັນຫ້ອງນ້ຳທີ່ຂ້ອຍເຮັດເອົາເອງເນາະ, ເລີ່ມເຮັດແຕ່ວັນທີ 29 ເດືອນ 12 ປີ 2024 ມາ. ເລີ່ມຕັ້ງແຕ່ຊື້ທໍ່ PVC ມາໃສ່ ແລ້ວກໍກໍ່ຄານ. ມື້ນີ້ວັນທີ 31 ກໍມາກໍ່ຝາໄດ້ຂຶ້ນມາໄດ້ສີ່ແຖວສີ່ກ້ອນ. ຫຼັງຈາກກໍ່ແລ້ວ ຊ່ວງແລງໆ ຂ້ອຍກໍໄດ້ຂົນຂີ້ຊາຍມາໃສ່ພາຍໃນຫ້ອງນ້ຳ ປັບພື້ນມັນສັກໜ້ອຍໜຶ່ງ ແລ້ວກໍບ່ອນຕາມຂອບທີ່ນະ ທາງດ້ານນອກ ໂຕນີ້ຂ້ອຍກໍຂົນໝາກຫີນແຮ່ມາຖອກໃສ່ຕື່ມ ເພື່ອໃຫ້ມັນແໜ້ນ. ອັນນີ້ກໍເປັນສະພາບທາງໃນກັບທາງນອກ. ກໍ່ກໍອາດຈະບໍ່ຊື່ບໍ່ງາມປານໃດເນາະ ເພາະວ່າຫາກໍຮຽນກໍ່ເທື່ອທຳອິດ. ອັນນີ້ກໍເປັນຫ້ອງນ້ຳທີ່ຫາກໍເຮັດເອົາເອງ ເປັນເທື່ອທຳອິດທີ່ວ່າເຄີຍເຮັດວຽກກໍ່ສ້າງເອົາເອງ ກໍຊິໄດ້ຢູ່ສະພາບປະມານນີ້. ກໍ່ຜູ້ດຽວກໍບໍ່ໄວປານໃດເນາະ ເພາະວ່າຫາກໍເຮັດໃໝ່ໆ. ອັນນີ້ດິນບລັອກທີ່ໃສ່ກໍ່ນີ້ກໍເປັນດິນບລັອກທີ່ຂ້ອຍເຮັດຂຶ້ນມາເອງ. ອັນນີ້ກໍເປັນຫ້ອງນ້ຳເອົາໄວ້ໃຊ້ຊົ່ວຄາວພາຍນອກເນາະ ກໍຊິໄດ້ຢູ່ປະມານນີ້. ໄດ້ສາມມື້ເນາະ ຍັງບໍ່ແລ້ວ ເຮັດຜູ້ດຽວ ແລ້ວກໍບໍ່ເຄີຍເຮັດຈັກເທື່ອ ມັນກໍເລີຍຊ້າ. ເຮົາບໍ່ມີປະສົບການ ກໍຄ່ອຍໆເຮັດຄ່ອຍໄປວ່າຊີ້ແຫຼະ ຍັງບໍ່ທັນແລ້ວ. ອາທິດໜ້າກໍໄດ້ມາກໍ່ເພີ່ມອີກຕື່ມ. ມື້ວານນີ້ກໍ່ຂຶ້ນໄດ້ປະມານສາມສີ່ກ້ອນເນາະ, ມື້ນີ້ກໍກໍ່ຂຶ້ນອີກໜ້ອຍໜຶ່ງ ແລ້ວກໍມາຕິດຕັ້ງວົງປະຕູ. ກະເຮັດໄດ້ສ່ຳນີ້ເນາະ ມື້ນີ້ຍັງບໍ່ທັນແລ້ວ. ສ່ວນທາງໃນກະປະມານນີ້. ດຽວຈັກໜ້ອຍຊິອາບນ້ຳຢູ່ໃນນີ້ເນາະ ໃຫ້ດິນມັນແໜ້ນ. ກໍ່ກໍບໍ່ໄດ້ໃສ່ ໂຕນີ້ບໍ່ໄດ້ໃສ່ເສົາ ບໍ່ມີເສົາເນາະ ຫ້ອງນ້ຳນີ້ ເຮັດກໍ່ໄປເລີຍ. ມັນກໍອາດຈະບໍ່ຊື່ບໍ່ງາມຄືແບບຊ່າງເຂົາເຈົ້າເຮັດ ກໍຢ່າມັນເນາະ. ນີ້ເຮົາເຮັດໃສ່ເອງ ເນັ້ນຂີ້ ບໍ່ໄດ້ເນັ້ນໂຊ. ບ່ອນທີ່ເປັນສົ້ນອັນນີ້ນີ້ກະ ບ່ອນແຈມັນກະໄດ້ໃສ່ເປັນເຫຼັກ ບໍ່ໄດ້ມີເຫຼັກເສັ້ນ ກະເລີຍເຫຼັກໜາມທີ່ເຫຼືອຈາກເຮັດຮົ້ວໜ້ອຍໜຶ່ງ ກະເອົາມາຕັດໃສ່ນີ້. ໃສ່ກະບໍ່ແນ່ໃຈວ່າມັນຊິຊ່ວຍໃຫ້ມັນແໜ້ນໄດ້ 100% ຫຼືບໍ່. ທີ່ຈິງທາງລຸ່ມມັນບໍ່ໄດ້ໃສ່ເນາະ ຫາກໍມາໃສ່ປະມານກ້ອນທີສອງ ໂຕນີ້ຂຶ້ນມາເທິງນີ້. ມື້ວັນອາທິດມາເຮັດກໍໜ້າຈະໄດ້ອີກຕື່ມເຄິ່ງໜຶ່ງ ຊິກໍ່ຂຶ້ນເມືອຮອດກາຍວົງປະຕູຂຶ້ນເມືອເນາະ. ກາຍຂຶ້ນເມືອສັກປະມານກ້ອນໜຶ່ງ ຫຼື ສອງກ້ອນ ບາງເທື່ອກໍເອົາຈາກກາຍຢູ່ກ້ອນໜຶ່ງ. ອັນນີ້ນີ້ກໍສູງ 2 ແມັດ ໜ້າຈະເອົາ 2 ແມັດ 20 ບໍ່ເຮັດສູງຫຼາຍ. ເບິ່ງແລ້ວອາດຈະບໍ່ຊື່. ອັນນີ້ກໍເປັນດິນບລັອກທີ່ເຮັດເອົາເອງ. ດິນບລັອກໂຕນີ້ກໍແມ່ແບບມັນບໍ່ຄ່ອຍຈະງາມ ມັນກໍເລີຍບ້ຽວ. ເວລາເຮົາມາກໍ່ມັນກໍເລີຍບໍ່ຢາກຊື່ປານໃດ. ແຕ່ກໍສ່ຳນີ້ກໍໃຊ້ງານໄດ້ກັນ ບໍ່ຊີຣຽສຫຍັງ. ໃຜຊິຕິຫຍັງກໍຢ່າ. ສ່ຳນີ້ກໍຖືວ່າໄດ້ລະ ໂອເຄລະ. ຂະໜາດປະມານແມັດ 6 ຄູນ 2 ແມັດ. ທຳອິດວ່າຊິບໍ່ໄດ້ເຮັດໃຫຍ່ປານນີ້ ເຮັດໄປເຮັດມາກໍເລີຍໄດ້ຢູ່ 2 ແມັດຄູນແມັດ 6. ອັນນີ້ເປັນຮູນ້ອຍໆ ເປັນບ່ອນລະບາຍອາກາດ ຍັງບໍ່ທັນໄດ້ຕິດຕັ້ງທໍ່ຊະເທື່ອ. ຄິດວ່າກໍ່ແລ້ວແລ້ວຈຶ່ງຊິເຮັດ. ດຽວຖ້າເບິ່ງອາທິດໜ້າ ດຽວມາຖ່າຍໄວ້ເບິ່ງອີກຕື່ມ ວ່າເຮັດໄປຮອດໃດເນາະ. ດຽວມື້ອື່ນກໍຊິໄດ້ໄປວຽກລະ.